ໂອເຄ ອັນນີ້ນາເຈົ້າ? ແມ່ນ ນາເອື້ອຍ. ນາເອື້ອຍ. ແບບນາຜົວລາວຫັ້ນນະ. ນາຜົວເອື້ອຍ. ເອົາ ແລ້ວປຸກຢູ່ນີ້ເລີຍ. ເຈົ້າຊື່ຈັ່ງໃດລະ? ຊື່ປູນິມ. ນ້ອງປູນິມ. ໂດຍ. ຈັກປີລະຮະ? 17 ປີ. ຫາກະ 17 ປີໜຶ່ງ. ໂດຍ. ຍັງຮຽນຢູ່ບໍ່? ແມ່ນ ຮຽນຢູ່ ມ.7. ຮອດ ມ.7 ແຫຼະ? ໂດຍ. ໂອ້ ຊິຮຽນຮອດໃສ? ອັນ ຮຽນຈົບ ມ.7 ນີ້ແລ້ວກະບໍ່ໄດ້ຕໍ່. ຊິອອກແລ້ວ? ໂດຍ. ເປັນຈັ່ງໃດຄືອອກ? ບໍ່ມີທຶນໄປຕໍ່ແຫຼະ. ເຈົ້າ. ຄວາມຝັນກະບໍ່ສູງດອກ ຢາກຮຽນອັນ ໄອທີຊື່ໆ. ໄອທີ ໄອທີ ເບິ່ງກ່ອນເດີ ອັນຄືນ້ອງເມກຮຽນຫັ້ນນະ ພີ່ນ້ອງເອີຍ ໄອ້ຈົບໄອທີ ມືກ້ອງບໍ່ຕຽງນະ. ຜູ້ນີ້ຊິເອົາຈັກລ້ານແມ່? ຢາກໄດ້ຫຼາຍຢູ່ລູກຫຼານເນາະ ລູກຫຼານມີຄ່າ ມັນຕ້ອງມີຄ່າໜ້ອຍໜຶ່ງເດ້ລູກຫຼານ. ເທົ່າໃດຊະເພິ່ນແຕ່ງກັນຄູ່ມື້ນີ້ ໝູ່ຄູ່ເຈົ້າແຕ່ງກັນໃນບ້ານ? ຕ່ຳສຸດກະ 30-40 ລ້ານ. 30 ຫາ 40 ລ້ານເນາະ ແລ້ວແຕ່ຊິເວົ້າກັນອີກ ຫັ້ນກໍໄດ້. ທອງກໍຕ້ອງບາດໜຶ່ງ. ເອົາ ກາບທັກທາຍເນາະພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີຕອນແລງໆເດີພີ່ນ້ອງເດີ ຕອນແລງໆຢູ່ບ້ານ ຢູ່ ແມ່ນບ້ານຫຍັງເດ້ບາດນີ້ ເອົາເປັນວ່າຢູ່ໝູ່ບ້ານແຫ່ງໜຶ່ງກໍແລ້ວກັນ. ບ່າວລີເດີນທາງເຂົ້າມາຫາເຄສເຄສໜຶ່ງ ເຄສທີ່ບ່າວລີເຄີຍຊ່ອຍໃນມື້ກ່ອນ ເຄີຍແວະເອົາເຄື່ອງຂອງໃຫ້ເພິ່ນຮອບກ່ອນ ແລ້ວວັນນີ້ລະໄປສົ່ງທາງທີມງານເພິ່ນກຳລັງໄປຖ່າຍຢູ່ ກຳລັງໄປຊ່ວຍເຫຼືອນ້ອງເພິ່ນຢູ່ ແລ້ວບັດນີ້ລະທາງບ່າວຫວດເພິ່ນຊວນບ່າວລີອອກມາຢາມນ້ອງຄົນໜຶ່ງວ່າຊັ້ນ ອອກມາຢາມນ້ອງ ອັນນ່າ ຈັກຊິແມ່ນນ້ອງອີ່ຫຍັງທີ່ບ່າວຫວດເພິ່ນເຄີຍສຳພາດ ເຄີຍຖ່າຍຄລິບນ້ອງເພິ່ນ ກໍເປັນສາວງາມເນາະ ສາວງາມປະຈຳໝູ່ບ້ານແຫ່ງໜຶ່ງຫັ້ນແຫຼະ ເພິ່ນອອກມານາ ຢູ່ນາພີ້ວ່າຊັ້ນເນາະ ກໍເລີຍມາຖ່າຍທຳທາງນ້ອງເພິ່ນ ບໍ່ຮູ້ວ່າຫຼາຍຜູ້ຫຼາຍຄົນເຄີຍເຫັນບໍ່ເນາະ ເຄີຍເຫັນໜ້າເຫັນຕານ້ອງເພິ່ນບໍ່? ບ່າວລີກໍຍັງບໍ່ເຄີຍມາຖ່າຍຈັກເທື່ອ ທາງບ່າວຫວດເພິ່ນຊວນມາ ກໍເລີຍອອກມາ ຢູ່ໃນປ່າພີ້ ພີ່ນ້ອງ ຢູ່ໃນຮິມປ່າຮິມດອນພີ້ ນານ້ອງເພິ່ນກໍໄດ້ ຊິແມ່ນຊື່ນ້ອງປະຊະ ໄປ ດຽວເຂົ້າໄປຖາມໄຖ່ນ້ອງເພິ່ນ ພີ່ນ້ອງ. ເພິ່ນກໍເປັນຄົນໜຶ່ງທີ່ທາງບ່າວຫວດເຄີຍຖ່າຍຄລິບຖ່າຍທຳ ຊັ້ນ ຢູ່ທາງເມືອງອາດສະພອນພີ້ເດີພີ່ນ້ອງເດີ. ໄປ ດຽວເຂົ້າໄປຫານ້ອງຫຼ້າເພິ່ນ ເພິ່ນອອກມາເກືອໝູເກືອເປັດເກືອໄກ່ຢູ່ພີ້ວ່າຊັ້ນເນາະ. ໄປ ເຂົ້າໄປຄຸຍນຳນ້ອງຫຼ້າເພິ່ນ ແລ້ວກໍດຽວມັນຊິຄ່ຳກ່ອນ ໂດຍ. ມາກັບບ່າວຫວດສອງຄົນ. ສະບາຍດີເດີ ບ່າວຫວດເດີ ໂດຍ ໂດຍ. ສະບາຍດີລະ. ອອກມາເກືອໄກ່ ໂດຍ ເກືອໄກ່ເກືອໝູ. ຈັກໂຕໝູຫັ້ນນະ? ໝູໂຕດຽວ. ແມ່ມານຊ້ຳບໍ? ປະມານຈັກໂຕລູກມັນນີ້? ຍັງບໍ່ຮູ້. ກໍໄດ້ແລ້ວ ມັນອັນນັ້ນຕະຫຶງ. ໂອເຄ ອັນນີ້ນາເຈົ້າ? ແມ່ນ ນາເອື້ອຍ. ນາເອື້ອຍ. ແບບນາຜົວລາວຫັ້ນນະ. ນາຜົວເອື້ອຍ. ເອົາ ແລ້ວປຸກຢູ່ນີ້ເລີຍ. ເອົາ ນາເຈົ້າເດ້ຊັ້ນ? ນາເຮົານະ ຢູ່ທາງໃນບ້ານພຸ້ນ ໄກ. ໂອ້ ນາເຈົ້າຕ່າງຫາກອີກ. ໂອເຄ ອ້າຍຂໍໜີບແຕ່ເສື້ອເຈົ້າເດີ ໄດ້ບໍ່? ຂໍໂທດເດີ. ໂດຍ. ປຶບ ໂອເຄ ຕົ້ນ ໂອເຄ ລ້າງມືກ່ອນບໍ່? ລ້າງມືກ່ອນກໍໄດ້. ລ້າງມືຢູ່ໃສ? ແມ່ເປີດໄດໃຫ້ອີ່ແດ່. ໂອເຄ 18 ແລ້ວ. ຫາໝ່ອງນັ່ງແດ່ ຢາກຄຸຍນຳຈັກໜ່ອຍ. ບໍ່ໄດ້ຟ້າວຕິ? ບໍ່. ໂອເຄ ເຮົາຊິນັ່ງຢູ່ໃສ? ຢາກຄຸຍນຳຈັກໜ່ອຍ. ໄປນັ່ງຢູ່ເຕັງພຸ້ນບໍ? ຢູ່ໃສກໍໄດ້. ເຕັງໄປຢູ່ໃນບໍ່? ໃນ ບໍ່ນະ ຢູ່ໃນນີ້ ຢູ່ບ່ອນລົດຈອດຫັ້ນ. ອໍ ເຕັງ. ໄປຢູ່ໂຮງລົດກໍໄດ້ ໄປ ໄປໃນໆຫັ້ນກໍໄດ້ ໄປ. ໂອເຄ ລົດເຮົາຈອດຢູ່ຟາກພຸ້ນ. ໄປ. ໂອ້ຍ ຢ່າເດ້. ໂອເຄ ມາ. ອາກາດດີຄັກອີ່ຫຼີເນາະ ຄັກແລ້ວ. ໄດ້ແລ້ວແມ່ ໄດ້ແລ້ວ. ເປັນຫຍັງດອກ ໄດ້ແລ້ວ. ຕັ້ງຢູ່ ຕັ້ງ ແມ່ເຮົາເນາະບໍ? ເອີ ນັ່ງຢູ່ຫັ້ນກໍໄດ້. ມີງົວມີຫຍັງຢູ່ນີ້ເນາະ ຄັກແນ່. ອັນນີ້ກະໂງ່ເຂົາເດ້. ຮັບຈ້າງລ້ຽງບໍ ຫຼືຈັ່ງໃດ? ບໍ່ ເຂົາເອົາມາຜູກໄວ້ຢູ່ນີ້ ເຈົ້າຂອງເຂົາຢູ່ພຸ້ນ. ອັນຜູ້ມາຜູກກິນນີ້ບໍ? ແມ່ນ. ເອີ ເອົາ ບໍ່ໄດ້ແມ່ນເອື້ອຍເຈົ້າບໍ່ ສະກິນນີ້? ບໍ່ ອັນນັ້ນນ້ອງ ອັນນ້ອງຜູ້ເອື້ອຍເຮົາ. ເອີ ເຂົາເຈົ້າມາຜູກໄວ້ນີ້ຊື່ໆ. ພີ່ນ້ອງ ອ່ະ ດຽວມາລົມນຳນ້ອງເພິ່ນຈັກໜ່ອຍກ່ອນ. ຄັກຢູ່ ແປະທາງຄັກຢູ່ ເບິດເທົ່ານີ້ແຫຼະ. ໂອ້ຍ ລາວເອົາຕັ່ງມາໃຫ້ຄັກນີ້. ແຕ່ວ່າສວນກ້ວຍຫັ້ນຕ່າງຫາກເນາະ ອີກເຈົ້າໜຶ່ງອັນນັ້ນເນາະ. ແມ່ນ ຂອງເຂົາ. ເຈົ້າໜຶ່ງ. ໂດຍ ສະບາຍດີເດີແມ່ເດີ. ສະບາຍດີ ສະບາຍດີ. ອ່ະ ໄດ້ແລ້ວ ຂອບໃຈຫຼາຍໆ. ໂອ້ຍ ເອົາມາໃຫ້ຄັກນີ້. ໄດ້ແລ້ວ ໄດ້ແລ້ວ. ອ່ະ ບໍ່ ລຸຍເລີຍ. ໄດ້ ລາວມາໃຫ້ສອງອັນ. ໄດ້ແລ້ວແມ່ ໂອ້ຍ ເກງໃຈແລ້ວ. ປັດໄດ້ຂ້າງໃນ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ເຮົາຕ້ອງນັ່ງພີ້. ສູງບໍ່? ອັນນີ້ມັນຊິສູງໜ້ອຍໜຶ່ງ. ໂອເຄ ໂອເຄ ອ່ະ ມາຖາມໄຖ່ນ້ອງເພິ່ນຈັກໜ່ອຍກ່ອນ ແລ້ວກໍຈັ່ງຊິກັບ ພີ່ນ້ອງເອີຍເນາະ. ເຈົ້າຊື່ຈັ່ງໃດລະ? ຊື່ປູນິມ. ນ້ອງປູນິມ. ໂດຍ. ຈັກປີລະຮະ? 17 ປີ. ຫາກະ 17 ປີໜຶ່ງ. ໂດຍ. ຍັງຮຽນຢູ່ບໍ່? ແມ່ນ ຮຽນຢູ່ ມ.7. ຮອດ ມ.7 ແຫຼະ? ໂດຍ. ໂອ້ ຊິຮຽນຮອດໃສ? ອັນ ຮຽນຈົບ ມ.7 ນີ້ແລ້ວກະບໍ່ໄດ້ຕໍ່. ຊິອອກແລ້ວ? ໂດຍ. ເປັນຈັ່ງໃດຄືອອກ? ບໍ່ມີທຶນໄປຕໍ່ແຫຼະ. ໂອ້ ມີການສຶກສາສູງອີ່ຫຼີ ຮອດ ມ.7 ແຫຼະ ພີ່ນ້ອງເອີຍ. ຄັນວ່າມີທຶນຮຽນຕໍ່ອີ່ຫຼີ ຢາກຮຽນໄປໃສຮອດໃສເຈົ້າ? ຄວາມຝັນເຈົ້າ. ຄວາມຝັນກະບໍ່ສູງດອກ ຢາກຮຽນອັນ ໄອທີຊື່ໆ. ໄອທີ ໄອທີ ເບິ່ງກ່ອນເດີ ອັນຄືນ້ອງເມກຮຽນຫັ້ນນະ ພີ່ນ້ອງເອີຍ ໄອ້ຈົບໄອທີ ມືກ້ອງບໍ່ຕຽງນະ ເພິ່ນກໍຈົບໄອທີ. ຢູ່ສະຫວັນບໍ່? ຈົບຢູ່ສະຫວັນບໍ່? ບໍ່ ເພິ່ນຢູ່ປາກເຊ ເພິ່ນຮຽນຈົບຢູ່ພຸ້ນເດ້. ຈັກຢູ່ລະວ່າມືກ້ອງບໍ່ຕຽງ ນ້ອງເມກນະ ບໍ່ເມກນະ ຜູ້ນ້ອຍໆນັ້ນນະ ຜູ້ນັ້ນແຫຼະ. ເອີ ເພິ່ນກໍຈົບໄອທີຄືກັນຫັ້ນນະ. ກ້ອງເພິ່ນເອງແນ່ນອນ ລະດັບໄອທີ. ແຕ່ກໍບໍ່ຮູ້ວ່າເພິ່ນຮຽນແບບໃດ ແບບໃດ ຈັ່ງໃດ ເຮົາກໍບໍ່ຈັກຫັ້ນນະ. ມັນຍາກບໍ່ ຮຽນໄອທີ? ມີໝູ່ເຄີຍຮຽນບໍ່? ບໍ່ ນ້ອງກໍຍັງບໍ່ຮູ້. ເນາະ ກ່ຽວກັບເທັກໂນໂລຢີທັນສະໄໝ. ບໍ່ຄິດວ່າຊິຈົບມາຈັກວ່າຫາວຽກງ່າຍນະ. ອໍ ຫາວຽກງ່າຍກໍເປັນຄູບໍ່? ມັກບໍ່? ຄູນະ ກະມັກຢູ່. ປັດຈຸບັນຄືອ້າຍເອງນີ້ກໍຈົບ ປ.4 ເດ້ ບໍ່ຈັກການສຶກສາວ່າເພິ່ນຕ້ອງຮຽນແນວໃດ ອີ່ຫຍັງລະບົບເພິ່ນຫັ້ນນະ ມັນມີຮຽນອີ່ຫຍັງເປັນຫຍັງ ຄືໄອທີນີ້ກໍຕ້ອງແບບໃດບາດນີ້ ກ່ຽວກັບ ແຕ່ວ່າກ່ຽວກັບເທັກໂນໂລຢີພວກນີ້ເນາະ. ໂດຍ. ໄອທີນີ້ ໄອທີນີ້ ກ່ຽວກັບຄອມພິວເຕີແມ່ນບໍ່ລະ? ໂດຍ. ເອີ ເພາະວ່າກໍບໍ່ຄ່ອຍຮູ້ຄືກັນ ຕ້ອງໃຊ້ເງິນຫຼາຍໄປ ໃຊ້ເງິນຫຼາຍບໍ່? ອັນໃຊ້ງົບໃນການຮຽນນັ້ນກໍບໍ່ຮູ້ຄືກັນ ຍັງບໍ່ນັ້ນ ບໍ່ຮູ້ຈັກ ເພິ່ນເລີຍວ່າເຂົາຈູໄປຮຽນຫັ້ນນະ. ຕ້ອງ ຍັງບໍ່ໄດ້ສຶກສາເບິ່ງ. ມັນຕ້ອງຖາມ ມັນຕ້ອງຖາມເຂົາເຈົ້າ ມັນຕ້ອງຖາມຜູ້ເຄີຍຮຽນຫັ້ນນະ. ດຽວຖາມນ້ອງເມກຈັກດອກ ຄັນລາວມາໃຫ້ພໍ້ລາວນະ ວ່າຕ້ອງໃຊ້ເງິນສ່ຳໃດ ສ່ຳໃດ ຫຍັງຈັ່ງໃດນະ. ແຕ່ກະຊິບໍ່ເບິດຫຼາຍສ່ຳພວກໄປຮຽນເປັນຕຳຫຼວດທະຫານຫຍັງຕິເນາະ. ຕາມຄວາມຝັນກະຢາກເປັນຕຳຫຼວດທະຫານພຸ້ນແຫຼະ. ອໍ ແຕ່ຄວາມໝາຍວ່າຢ້ານເງິນບໍ່ພຽງບໍ່ພໍ ໄດ້ເອົາໄອທີພໍ. ແມ່ນ ມັນງ່າຍກວ່າ. ຄືມີແຕ່ຄົນຢາກເປັນຕຳຫຼວດທະຫານທາງນີ້ເນາະ. ເອີ ຕາມທີ່ເຮົາມານີ້ແຫຼະ ຕາມທີ່ໄປບ້ານ ມື້ນັ້ນກໍໄປ ມື້ແລກໄປຫານ້ອງ ອັນນັ້ນກໍນ້ອງບຸນຕາເຮີ້ຍ ໄປມື້ນັ້ນກໍ ຜູ້ນັ້ນຢາກເປັນທະຫານ ຜູ້ນັ້ນກໍຢາກ ເຈົ້າເປັນນາຍທັງນັ້ນເນາະ ແລ້ວ ຢາກປ້ອງກັນຊາດ ປ້ອງກັນຄວາມສະຫງົບ ເພິ່ນວ່າ. ຖັດໄປຫານ້ອງຄົນໜຶ່ງອີກ ນ້ອງຫຍັງ ທີ່ເຮົານັ່ງຄຸຍນຳຢູ່ໂຮມຄາມນະ ຜູ້ນັ້ນຢາກເປັນຕຳຫຼວດ ຜູ້ນັ້ນນະ. ນ້ອງແພຣວາ. ແມ່ນແຫຼະ ແມ່ນແຫຼະ ນ້ອງແພຣວາ ນ້ອງແພຣວາຢາກເປັນຕຳຫຼວດ ຫັ້ນກໍໄດ້. ເຈົ້ານີ້ ຕຳຫຼວດກັບທະຫານ ຈະເປັນຕົວໃດຫຼາຍກວ່າກັນ? ຕຳຫຼວດກັບທະຫານ. ຕຳຫຼວດກັບທະຫານ. ຢາກເປັນທະຫານ. ຄວາມຝັນ ແບບປືນເນາະ ຄວາມຝັນໄປແນວນັ້ນ ບໍ່ຢ້ານ. ແບບປືນບໍ່ເປັນທະຫານ? ຮະ? ໄດ້ແບບປືນບໍ່ເປັນທະຫານ? ຈັກແຫຼະ. ທະຫານມັນກໍມີຫຼາຍພະແນກຢູ່. ກ່ຽວກັບການງົງການເງິນນີ້ກໍບໍ່ໄດ້ອັນນັ້ນຕິ? ບໍ່ໄດ້ຈັບປືນເລີຍຕິ? ມັກໄປແນວນັ້ນເນາະ. ເປັນຄູ ເປັນໝໍ ເປັນແພດ ເປັນຫຍັງ ບໍ່ຢາກເປັນຕິລະ? ບໍ່ມັກໄປທາງນັ້ນຕິ? ມັກແພດແຫຼະ ແຕ່ຄູນະບໍ່ປານໃດ. ແຕ່ມັກໄປທາງນີ້ຫຼາຍກ່ອນ. ອັນນ່າ ຢູ່ຈັກຄົນເຮືອນເຈົ້າ? ຢູ່ສີ່ຄົນ. ຢູ່ສີ່ຄົນ ມີ ພໍ່ແມ່ ແລ້ວກະຫຼານຜູ້ໜຶ່ງ ເຈົ້າ ຫຼານນ້ອຍ. ສະແດງວ່າອັນພໍ່ແມ່ຈະມີລູກສາວດຽວ ມີເທົ່າເຈົ້ານີ້? ມີພີ່ນ້ອງນຳກັນສາມຄົນ ອອກໄປໄທ. ເອີ ເພິ່ນໄປໄທແລ້ວ. ແມ່ນ. ໄດ້ຜົວໄປແລ້ວ. ເຫຼືອແຕ່ເຈົ້າ. ໂດຍ. ຜູ້ຫຼ້າບໍ່ເຈົ້າ? ແມ່ນ. ສາວນີ້ບໍ່ໄດ້ ສາມສາວເລີຍ. ເອົາເປັນລູກສາວ ມີໄດ້ລູກສາວເບິດເລີຍ ແມ່ນ ໄດ້ລູກສາວເບິດເລີຍ. ແມ່ນ. ກໍເພິ່ນກໍໄປຢູ່ນຳລູກນຳຜົວເພິ່ນເບິດແລ້ວ. ໂດຍ. ສອງຄົນ ກັບຜູ້ນີ້ຕ້ອງໄດ້ລ້ຽງແມ່ຕິບັດນີ້ ເຫຼືອຜູ້ດຽວເດ້. ໂອ້ ມາເຮີນແນ່ເນາະ ລ້ຽງແມ່. ເອີ ໂອເຄ ດູລານຳອີກ. ຜູ້ນີ້ລະວ່າ ຜູ້ແມ່ນີ້ ຜູ້ນີ້ລະວ່າ ຜູ້ ແມ່ນ ອັນນີ້ມາໃຫ້. ພໍ່ຢູ່ໃສຊັ້ນນະ ພໍ່? ພໍ່ນັ້ນຢູ່ບ້ານພຸ້ນ. ຢູ່ໃນບ້ານພຸ້ນ. ເພິ່ນໄປເຮືອນແຈກເຂົານີ້. ອັນຄົນເສຍມື້ນັ້ນບໍ່? ແມ່ນ. ມື້ເຮົາມາກັບບ່າວໂຫດມື້ແລກນີ້ເດ້ ນັ້ນລະມີຄົນເສຍ. ອັນນີ້ເຂົາແຈກແລ້ວ. ເຮັດແຈກເລີຍເນາະ. ສອງສາມມື້ນີ້ບໍ່? ໂອເຄ ຢູ່ເຮືອນເຈົ້າເຮັດຫຍັງແດ່ລະ? ຫຶ? ເຮັດຫຍັງນີ້ ເຮັດອາຊີບຫຍັງຢູ່ໃນເຮືອນ? ເຮົານະຂາຍເລກ. ເອີ ເຈົ້າຂາຍເລກບໍ່? ແມ່ນ. ແລ້ວກໍມີນາ ເຮັດນາຄືກັນຕິ? ໂດຍ. ດຳແລະນາ? ນາປີນີ້ນະບໍ່ໄດ້ດຳ ຢອດເອົາ ບໍ່ມີນັ້ນ ບໍ່ມີຜູ້ຂ້າຜູ້ໄຖເດ້ ເພາະໄຖນາບໍ່ໄດ້. ລາວເປັນຫຍັງຫະ ຈັ່ງເຮັດບໍ່ໄດ້? ເປັນພະຍາດ. ເຮັດໜັກບໍ່ໄດ້. ໂອເຄ ມີແຕ່ຜູ້ຍິງແລ້ວບັດນີ້ເນາະ ມີເຈົ້າກັບແມ່ບັດເຮັດບໍ່ໄດ້ອີກ. ພີ່ນ້ອງ ປິດເທີມຕິຊ່ວງນີ້? ອັນຍັງ ອັນເສັງທິດ ອັນວັນທີ 17 ເສັງ ແລ້ວກໍປິດຈົບເລີຍ. ເອີ ໂອເຄ ໂອເຄ ກໍຄິດວ່າເສັງຜ່ານຢູ່ຕິ? ຜ່ານ. ເສັງໄດ້ທີເທົ່າໃດແຕ່ເກົ່າ? ບາງທີກໍທີໜຶ່ງ ທີສອງ. ໂອ້ໂຫ ໂອ້ ບໍ່ທຳມະດາເດ້ນີ້. ຕົກສຸດໄດ້ເທົ່າໃດແຕ່ເກົ່າ? ຫຶ? ຕົກ ຄິດວ່າຕົວເອງ ເອີ ຮຽນບໍ່ເກັ່ງແລ້ວປີນີ້ ເສັງໄດ້ທີຕ່ຳໆແດ່ ເທົ່າໃດ? ທີສາມ ທີສີ່ນີ້ຮະ. ກໍຖືຍັງຖືວ່າສູງຢູ່ເດ້ເນາະ. ເອີ ຍັງໄດ້ເກຣດແບບວ່າແມ່ນສາມ ສີ່ຢູ່ຫັ້ນນະ. ຖາມນ້ອງຜູ້ໜຶ່ງໄດ້ທີເກົ້າວ່າຊັ້ນ ນ້ອງຫຍັງ ແພຣວາບໍ່? ມື້ນັ້ນໄດ້ຖາມເພິ່ນ ມື້ນັ້ນເດ້ ແມ່ນແຫຼະ ຍັງບໍ່ໄດ້ຄ່ອຍຮຽນໜຶ່ງຊ່ວງ ໄດ້ທີເກົ້າວ່າຊັ້ນ. ກໍສະແດງຕົວນີ້ເຈົ້າກໍໄດ້ເບິດແລ້ວ ພາສາລາວ ຄະນິດສາດ ບວກເລກ ຫຼືເລກ ກ່ຽວກັບອັນນີ້ ເລກນະບໍ່ປານໃດນະ. ເອີ ບໍ່ເກັ່ງເລກປານໃດ ແຕ່ພາສາລາວໄດ້ເນາະ. ໄດ້ ພາສາລາວໄດ້ຢູ່. ອັງກິດກໍເກັ່ງບໍ່? ຫຶ? ອັງກິດບໍ່ເກັ່ງ. ອັງກິດ ໄດ້ແຕ່ yes ກັບ no ແຫຼະ ອັງກິດ. ອ້າຍກໍເປັນຢູ່ ໂອເຄ ເອົາພາສາອັງກິດ Yes, no, okay. ຮອດ ມ.ນີ້ເພິ່ນຮຽນພາສາອັງກິດແລ້ວຕິ? ຮຽນແຕ່ ມ.ໃດ? ມ.1 ຮຽນແຕ່ ມ.1. ມ.1 ເລີ່ມຂຶ້ນໄປເລີຍ. ສະແດງວ່າເຈົ້າກໍພໍໄດ້ຢູ່. ແຕ່ຢ່າງໜ້ອຍກໍໄດ້ ກໍຊິໄດ້ກວ່າຊຸມອ້າຍຢູ່ດອກ. ເອົາ ປ.4 ເອົາ ໄດ້ຢູ່ແມ່ນບໍ່? ເລັກນ້ອຍ ໄດ້ຢູ່ໜ້ອຍໜຶ່ງ. ໜ້ອຍດຽວ. ເອີ 100% ໄດ້ບໍ່? 10%? 10 ເປີເຊັນ. 10 ເປີເຊັນ ຫຼືກວ່າຢູ່ ພາສາອັງກິດ ນັ້ນນະ? ບໍ່ກວ່າດອກ. ມັນກະຊົງຊິຍາກເຕີບຢູ່ບໍ່ ຫຼືຈັ່ງໃດ? ແລ້ວກໍບໍ່ມີໂອກາດໄດ້ຮຽນຈັກເທື່ອ. ຢູ່ໃສເຈົ້າຮຽນ? ຮຽນຢູ່ ມ.2 ອາດສະພອນ. ທາງໃດ? ບໍ່ຮູ້. ໃກ້ເຮືອນຂ້ອຍນະ. ໃກ້ໆເຮືອນເຈົ້າເລີຍ. ໂອເຄ ຢູ່ຫັ້ນ ມ.7 ເນາະ. ມ.1 ຮອດ ມ.7 ເລີຍ. ມ.1 ຮອດ ມ.7 ເລີຍ. ໂອເຄ ພີ່ນ້ອງ ກະລົດຈັກເຈົ້າບໍ່? ແມ່ນ. ຂີ່ລົດນີ້ໄປ. ໂດຍ. ພີ່ນ້ອງ ກະໃນເຮືອນກະພໍຢູ່ພໍກິນຢູ່ຕິ ບໍ່ໄດ້ຂາດເຂີນຫຍັງຕິ? ກະທຳມະດາຢູ່. ຂາດແນວເລີ ຄັນແນວຂາດ? ຫຶ? ກະພໍຢູ່ພໍກິນຢູ່ບໍ່? ບໍ່ໄດ້ຂາດເຂີນຫຍັງ? ຄຳວ່າຂາດກະຂາດຢູ່ ເຮືອນກະບໍ່ໄດ້ແລ້ວ. ຍັງບໍ່ໄດ້ແລ້ວບໍ່? ເອົ້າ ເຮືອນອ້າຍໄປນັ່ງມື້ນັ້ນລະຫວາ? ແມ່ນ ຍັງບໍ່ໄດ້ໃສ່ອັນປະຕູເດ້. ຍັງບໍ່ໄດ້ໃສ່ບານມັນ. ຝາທາງຫຼັງນີ້ກໍເປັນໄມ້ເຮແມ່ນບໍ່? ບໍ່ ເປັນແລ້ວ. ບໍ່ໄດ້ເບິ່ງຄັກ ໄປນັ່ງກັບບ່າວຫວດໜ້ອຍໜຶ່ງມື້ນະ ໄປນັ່ງ ໂອ້ ຝາທາງຫ້ອງນ້ຳມັນນະໃສ່ແລ້ວເນາະ? ໃສ່ແລ້ວ. ອໍ ປີນັ້ນ ປີແລກ ອັນເຍື່ອດອງເອີຍເຮົາປີແລ້ວນີ້ເດ້ ເສື້ອເດີນຫາຄວາມຮອບປີໜຶ່ງແຫຼະ ປີແລ້ວຝາໄມ້ເຮ. ຕອນນັ້ນເປັນຝາໄມ້ເຮຢູ່ ອ້າຍມາຕອນນັ້ນ. ແຕ່ລາວຫາກໍໃສ່ນີ້ ຫາກໍປ່ຽນໃສ່ນີ້. ທາງລຸ່ມມັນຍັງບໍ່ທັນໄດ້ເຮັດເລີຍ. ແມ່ນ. ໂອເຄ ອັນຍັງບໍ່ໄດ້ໃສ່ຈັກບານເລີຍບໍ່ໃນເຮືອນ? ຍັງ ທາງໂຫນະໄດ້ແຕ່ບານ ໄດ້ແຕ່ວົງກົບ. ໄດ້ແຕ່ວົງກົບຊື່ໆ. ອໍ ໝາຍເຖິງວ່າໜ້າຕ່າງນະ. ໄດ້ແຕ່ວົງກົບ ຍັງບໍ່ໄດ້ອັນ ທາງໂຫນີ້ ທາງເທິງໂຫ. ຍັງບໍ່ໄດ້ໃສ່ ຍັງບໍ່ໄດ້ໃສ່ບານ ຍັງບໍ່ໄດ້ໃສ່ບານເລີຍ. ມີແຕ່ວົງກົບ. ໃສ່ແຕ່ວົງກົບ. ແຕ່ວ່າເຮືອນໄມ້ກະເຫັນຢູ່ ເຮືອນລາວມື້ນັ້ນກະໄດ້ເຮືອນໄມ້ ເຮືອນໄມ້ກະພໍຢູ່ຢູ່ ແຕ່ວ່າມັນກະຍັງບໍ່ແລ້ວເປັນບາງສ່ວນນະ ຄວາມໝາຍວ່າ ເຂົ້ານ້ຳກະພໍກິນ ພໍຢູ່ກຸ້ມກິນຢູ່ບໍ່ ແຕ່ລະປີກະໄດ້? ບາງປີກະພໍດີ ພໍແຕ່ຮອດຍາມກ່ຽວເຂົ້າ ແລ້ວກະເບິດ. ມັນຍັງໄຄຢູ່ເດ້ ຍັງຮອດຍາມກ່ຽວຢູ່. ແມ່ນ. ໂອເຄ ພີ່ນ້ອງເອີຍ ແຕ່ວ່າຄູ່ມື້ນີ້ເຈົ້າ ໃຜສົ່ງເຈົ້າຮຽນຊະ? ຫຶ? ເງິນເຈົ້າໄປໂຮງຮຽນໃຜສົ່ງ? ເງິນໄປໂຮງຮຽນກະຂາຍເລກ. ເຈົ້າຂາຍເລກເຈົ້າເອງນີ້. ຕົວເອງເນາະ ບໍ່ໄດ້ຂໍພໍ່ແມ່. ກະຍັງໄຄ ສົ່ງຕົວເອງຮຽນ. ແຕ່ວ່າແຕ່ກ່ອນກະເອົານຳພໍ່ແມ່ນີ້ແຫຼະໃຫ້ເນາະ. ແມ່ນ. ສົ່ງຮຽນແລກໆ ກະແຕ່ ປ.1 ປ.2 ປຫຍັງໄລ່ໄປ. ອັນເຮົາຂາຍເລກຕັ້ງແຕ່ ມ.3. 3-4 ປີລະ. ແລ້ວກະມາເຊົາຊ່ວງອັນຮຽນຢູ່ ມ.5 ແລ້ວກະກັບມາຂາຍອີກ ຊ່ວງນັ້ນບໍ່ໄດ້ຂາຍ. ແລ້ວກະກັບມາຂາຍອີກ. ງວດໜຶ່ງກະໄດ້ກຳໄລຫຼາຍເຕີບຕິ ຂາຍເລກກະ ໄດ້ ບາງທີກະຮອດແສນ ບາງທີກະບໍ່ຮອດ ເປີເຊັນເລກໄດ້ໜ້ອຍດຽວ ດຽວນີ້ເລກອັນຫຼາຍ. ອໍ ແມ່ນແຫຼະ. ແຕ່ວ່າມັນກະດີວ່າມັນໄດ້ຂາຍຄູ່ມື້ເດ້. ໄດ້ງວດລະແສນເນາະ. ຈັນຮອດສຸກ. ຊຸມື້ນີ້ກະຂາຍຄືເກົ່າຢູ່ບໍ່? ຂາຍ. ອໍ ມື້ອື່ນນີ້ແຫຼະນີ້ບໍ່? ແມ່ນ ມື້ອື່ນ. ວັນຈັນ ມື້ນີ້ວັນອາທິດ ມື້ອື່ນເຈົ້າກະໄປຮຽນພ້ອມ? ມື້ອື່ນບໍ່ໄດ້ໄປ ທິດມື້ອື່ນນີ້ນັ້ນ ມ.4 ເສັງເດ້ ພັກ. ແລ້ວກະທິດໜ້າເພິ່ນຍັງໄປ ແລ້ວກະຕຽມໂຕເສັງເລີຍ. ຢູ່ໃນຊ່ວງຕຽມໂຕສອບຕອນນີ້ນະ. ອ່ານໜັງສືເປັນອ່ານແລ້ວເນາະ. ຍາກບໍ່? ເສັງນະ ເສັງຍາກບໍ່? ແຕ່ລະປີກະບໍ່ຍາກປານໃດ. ມ.7 ນະ ຈັກແຫຼະ ຈັກມີຈັກຂໍ້ ເສັງປີແລ້ວນີ້ ເສັງຈົບຊັ້ນແຕ່ຊື່ນະ ມີຫ້າຂໍ້. ແຕ່ເຮົາບໍ່ໄດ້ເສັງນຳເຂົາ. ໂອເຄ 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 ແຕ່ຄວາມໝາຍວ່າມັນຢາກລືມໄປແຫຼະ ເລື່ອງການຮຽນການສຶກສາ. ບໍ່ຮູ້ເພິ່ນເສັງເພິ່ນອີ່ຫຍັງແນວໃດ ເວົ້າເລື່ອງ ມ. ນີ້ແຮງແລ້ວແຫຼະ ອີ່ຫຼີ. ບໍ່ຮູ້ວ່າເພິ່ນ ລະບົບເພິ່ນສອນແນວໃດນະ. ການເສັງ ຫຼືວ່າຝັ່ງໄທກະເອີ້ນ ເພິ່ນເອີ້ນຈັ່ງໃດວະ ສອບບໍ່? ທຳຂໍ້ສອບບໍ່? ໂອເຄ ພີ່ນ້ອງເອີຍ ກໍຖືວ່າ ຄັນວ່າມີທຶນຕໍ່ກໍແມ່ນເຈົ້າຊິຮຽນຕໍ່ເນາະ. ໂດຍ. ຄັນບໍ່ມີແລ້ວກໍແມ່ນວ່າໄດ້ອອກ ກໍໄດ້ພັກກ່ອນ ໄປເວະ ເຮັດວຽກ ຫາເຮັດວຽກ. ໂດຍ. ແຕ່ທີ່ເຮົາໄປມາຫຼາຍບ້ານຫຼາຍເມືອງນີ້ກໍຖາມນ້ອງໆເພິ່ນກໍ ບາງຄົນກໍໃຝ່ຝັນໄດ້ຢາກຮອດ ມ.7 ຄືນ້ອງເພິ່ນນີ້ ເຮົາຮຽນຮອດ ມ.7 ກໍພໍແລ້ວ ອອກຊີ້ນະ. ເພິ່ນໄດ້ໃບປະກາດແມ່ນບໍ່ລະ? ແມ່ນ. ເພິ່ນໄດ້ໃບປະກາດແລ້ວ ໄປຫາເຮັດວຽກເຮັດງານຢູ່ໃສມັນກໍງ່າຍຫັ້ນນະ ມັນກໍງ່າຍຕາມເຂົາເຈົ້າວ່າ. ໄປສະໝັກວຽກໝັກຫຍັງຢູ່ໃສກໍງ່າຍ. ມັນໄດ້ແຕ່ ມ.4 ພີ້ແມ່ນບໍ່? ມ.4 ກໍໄດ້. ມ.4 ກໍໄດ້ຄືກັນ. ບາງຄົນກໍຮຽນຮອດ ມ.4 ແລ້ວກໍອອກ. ມັນໄດ້ໃບປະກາດ ມ.4 ແລ້ວກໍຢ່າເລີຍ. ເອື້ອຍເຮົາກໍຜູ້ໜຶ່ງຈົບແຕ່ ມ.4. ເຈົ້າຮຽນບໍ່? ບໍ່ ເຈົ້າຮຽນຢູ່ບໍ່? ແມ່ນ. ຮຽນຮອດໃສ? ປະລິນຍາຕີ. ຮອດ ມ. ຫຍັງ? ປ.ຕີ ປະລິນຍາຕີ. ບໍ່ຈັກ. ຈົບ ມ.6 ແລ້ວກໍໄປຕໍ່ປະລິນຍາຕີ. ຮຽນ ຊ່ວງນັ້ນ ມ.6 ແລ້ວກໍຕໍ່ ມ.7 ພໍດີນະ. ມ.6 ຖືວ່າເປັນປີສຸດທ້າຍທີ່ຂ້ອຍຮຽນນະ. ລຸ້ນນ້ອງກໍມີ ມ.7 ເລີຍບັດນີ້. ດີແຕ່ຈົບໄວນະ. ແລ້ວເຂົາວ່າຍັງຊິປັບລົງມາເປັນ ມ.6 ຄືເກົ່າບໍ່? ແມ່ນບໍ່? ຄືວ່າ ໂອ້ ມັນແຕ່ກີ້ມັນສຸດແຄ່ ມ.6 ບໍ່? ນັ້ນລະ ເຂົາກໍມາປັບຊ່ວງທີ່ຂ້ອຍຊິຈົບ ມ.6 ນີ້. ມີ ມ.7 ອີກ ເພີ່ມມາອີກ ມ. ໜຶ່ງ. ໂອ້ຍ ເພີ່ມຫຼາຍປີແລ້ວ ນ້ອງຜູ້ໃດກໍ ໂອ້ຍ ເສຍໃຈແຊວໆແລ້ວບັດນີ້. ເປັນອັນນັ້ນເນາະ. ມັນນານຈົບເດ້ ເພີ່ມອີກຫ້ອງໜຶ່ງ. ເພີ່ມອີກປີໜຶ່ງວ່າ. ເພີ່ມອີກປີໜຶ່ງ. ກະຄັນວ່າເຈົ້າບໍ່ໄດ້ຮຽນຕໍ່ ເຈົ້າຊິໄປເຮັດຫຍັງຊັ້ນລະ? ໄປຫາເຮັດວຽກ ຢູ່ລາວເຮົານີ້. ແມ່ນ. ຢູ່ວຽງພຸ້ນແຫຼະເນາະ ຄັນວ່າຍັງຊິໄປໄດ້ກະ. ວ່າເສັງແລ້ວນີ້ຊິລອງສະໝັກເອົາອະນຸສິດນີ້ລອງເບິ່ງ. ຢູ່ໃກ້ໆນີ້ບໍ່? ແມ່ນ. ກໍບໍ່ໜ້າຍາກຕິ ອະນຸສິດນີ້ກໍໄດ້ ຜູ້ນັ້ນກໍໄປຕິແມ່ນບໍ່? ຜູ້ອ້າຍໄປຫາລາວກີ້ນີ້. ອໍ ນ້ອງອັນນັ້ນນະ. ໄປ. ຊື່ໄປຊ່າງບຸ ຊື່ຍຸດບໍ່? ຍຸດ. ນ້ອງຍຸດ ນ້ອງຍຸດ ໄປຖາມວ່ານ້ອງຍຸດ ກໍເລີຍວ່າເຈົ້າຍຸດບໍ່? ມື້ນີ້ຍຸດບໍ່? ເຮົາກໍຍຸດ. ເຫັນແລ້ວບໍ່ມື້ນີ້? ເຫັນຢູ່ ແຕ່ວ່າອ້າຍຍັງບໍ່ທັນໄດ້ໄປຄຸຍນຳຫຼາຍເທື່ອ ໃຫ້ນ້ອງໆເພິ່ນຄຸຍນຳຢູ່. ໂອເຄ ແຕ່ວ່າພວກແມ່ນແຫຼະ ເຮັດພວກອະນຸສິດນີ້ກໍຕ້ອງມີການສຶກສາແດ່ໜ້ອຍໜຶ່ງເດ້. ຕ້ອງເປັນໜັງສື ຕ້ອງອີ່ຫຍັງ ເປີດບິນຮັບບິນໄດ້ ຢູ່ພະແນກໃດອີກນີ້ກໍໄດ້. ອະນຸສິດນີ້ຄືບໍລິສັດຂົນສົ່ງນະພີ່ນ້ອງ ບໍລິສັດຂົນສົ່ງ ບໍລິສັດໜຶ່ງທີ່ຢູ່ໃນບ້ານເຮົາ ແຕ່ກ່ອນກໍບໍ່ທັນມີດອກ ຫາກໍຊິມີຫວ່າງໜຶ່ງນີ້ ຫວ່າງບ້ານເຮົາມັນເລີ່ມພັດທະນາຂຶ້ນມາ ແລ້ວກໍມີຄົນສັ່ງເຄື່ອງອອນລາຍຫຍັງຫຼາຍ ແລ້ວກໍເລີ່ມກະຈາຍໄປທົ່ວລະ ເຫັນ ແທບຈະວ່າເຫັນເກືອບທຸກທີ່ລະ ດຽວນີ້ກໍໄດ້ ແຕ່ວ່າບໍ່ຮູ້ວ່າເງິນດຳເງິນເດືອນເພິ່ນໃຫ້ເທົ່າໃດ ອັນນີ້ກໍຍັງບໍ່ຈັກຄືກັນ. ແລ້ວກໍເຄີຍໄປຮັບເຄື່ອງນຳເລື້ອຍຢູ່. ຫາກໍ 17 ປີໜຶ່ງເນາະ ອ້າຍລະນຶກວ່າເຈົ້າ ແຕ່ວ່າເຈົ້າຜູ້ໃຫຍ່ເນາະ ຜູ້ໂຕໃຫຍ່. ເພິ່ນກໍວ່າ ເພິ່ນກໍບໍ່ເຊື່ອເລີຍວ່າ 17 ປີ. ເບິ່ງຊົງຄືວ່າຄືຊິກວ່າຫັ້ນຈັກໜ້ອຍຫັ້ນນະ. ອັນເດືອນ ເກີດເດືອນໃດຫະ? ເກີດເດືອນ 5. ເກີດເດືອນ 5. ແມ່ນ. ຕອນນີ້ເດືອນຫຍັງ? ສະແດງວ່າເຈົ້າຫາກໍຄົບ 17 ນີ້ບໍ່? ວັນທີ 25 ນີ້ ຫາຄົບ 17 ວັນທີ 25. ໂອ້ ໂອເຄ ໂອເຄ ເດືອນ 5 ປີໜ້າກໍແມ່ນ 18. ແມ່ນ. ໂອເຄ ຍັງບໍ່ທັນຄິດຢາກມີຄອບຄົວຕິ? ຍັງ. ຍັງຢູ່ ຍັງດົນ. ໂອເຄ ໂອເຄ ວ່າອາຍຸຍັງນ້ອຍຢູ່ເນາະ. ໂດຍ. ແຕ່ວ່າຄັນຄົນທາງເໜືອນະໄປເບິດແລ້ວຊ່ຳນີ້ພີ່ນ້ອງເອີຍ ອຸ້ມລູກນ້ອຍແລ້ວ. ຊຸມອ້າຍໄປຊ່ອຍທາງເຊໂປນທາງເໜືອພຸ້ນ ຊົນເຜົ່າລາວເທິງເພິ່ນ ອຸ້ມລູກແຕ່ 14 15 16 ປີໃຫ້ອຸ້ມລູກແລ້ວ. ກໍດີແລ້ວ ຍັງບໍ່ທັນຢາກໄດ້. ເອື້ອຍເຈົ້າຈັກປີຊະຈັ່ງມີຄອບຄົວ? ເອື້ອຍເຮົາ 20. 20 ໂອເຄ ໂອເຄ ພໍດີຊ່ຳນະ ພໍດີໄປພໍດີມາ ວ່າ 10 ປາຍນີ້ຄືວ່າຍັງຢາກນ້ອຍໂພດຢູ່ ພີ່ນ້ອງເອີຍ. ຄ່າດອງເທົ່າໃດເອື້ອຍເຈົ້າ? ຄ່າດອງເອື້ອຍເຮົາ ຕ້ອງຖາມຜູ້ທາງຫຼັງຫັ້ນ ລາວນັ່ງຟັງຢູ່. ຈັກລ້ານແມ່? ຄຳສອງສະຫຼຶງ. 19 ລ້ານ. ຈັກປີທີ່ຜ່ານມາ? 5 ປີທີ່ຜ່ານມາແລ້ວ. ຜູ້ນີ້ຊິເອົາຈັກລ້ານແມ່? ຢາກໄດ້ຫຼາຍຢູ່ລູກຫຼານເນາະ. ລູກຫຼານມີຄ່າ ມັນຕ້ອງມີຄ່າໜ້ອຍໜຶ່ງເດ້ລູກຫຼານ. ເທົ່າໃດຊະເພິ່ນແຕ່ງກັນຄູ່ມື້ນີ້ ໝູ່ຄູ່ເຈົ້າແຕ່ງກັນໃນບ້ານ? ຕ່ຳສຸດກະ 30 ລ້ານ 30 ຫາ 40 ລ້ານເນາະ. ແລ້ວແຕ່ຊິເວົ້າກັນອີກຫັ້ນກໍໄດ້. ທອງກໍຕ້ອງບາດໜຶ່ງເດ້ເນາະ. ຂັ້ນຕ່ຳບາດໜຶ່ງອີກ. ຕ້ອງມາຢູ່ນຳເຈົ້າບໍ່ລະ? ຫຶ? ຕ້ອງມາຢູ່ນຳເຈົ້າບໍ່? ເອົາ ເຈົ້າຕ້ອງລ້ຽງແມ່ແລ້ວ ເຈົ້າຕ້ອງລ້ຽງລາວລະວະ. ໂດຍ. ເຈົ້າເຫຼືອຜູ້ດຽວເລີຍເດ້ ສົມມຸດວ່າຫັ້ນນະ. ໂດຍ. ຕ້ອງໄດ້ລ້ຽງແມ່. ເພາະວ່າສົມມຸດໄປມັກຜູ້ບ່າວປາກເຊ ລົງໄປຢູ່ປາກເຊນຳແລ້ວແຫຼະເນາະ. ໄກຊ້ຳ. ຢູ່ນຳແມ່ນີ້ແຫຼະ. ຖິ້ມພໍ່ຖິ້ມແມ່ໄປຫຍັງ. ຄວາມຮັກບັງຕາ. ຄວາມຮັກບັງຕາ. ໄປດີໃດ໋ ບາງຄົນໄປດີໃດ໋ ລືມຮອດພໍ່ຮອດແມ່. ແຕ່ກໍດີແລ້ວ ທາງນ້ອງໆເພິ່ນກໍ ທາງພີ່ກໍຍັງຖືວ່າໂອເຄຢູ່ພີ່ນ້ອງເອີຍ. ທາງແບບວ່າຜູ້ໄທນະ ຊົນເຜົ່າລາວຜູ້ໄທເຮົານີ້ ເພິ່ນກໍການເອົາລູກເອົາຜົວນີ້ກໍຊິໃຫ້ໃຫຍ່ແດ່ຈັກໜ້ອຍ ກໍຊິສ່ຳບ້ານໄທເຮົານີ້ແຫຼະ ທຳມະດາ. ມີບໍ່ 14 15 ທາງບ້ານເຈົ້າເອົາລູກເອົາຜົວ? ຍັງບໍ່ມີນະ. ຍັງບໍ່ທັນຄ່ອຍເຫັນເນາະ. ມີກະນຳສອງສາມຄົນນີ້ນະ. ກໍມີຢູ່ນຳ ມີເນາະແມ່. ເວລານາງຢຸດເດ້. ໂອ້ ເອົາແຕ່ນ້ອຍອີ່ຫຼີ. ແຕ່ວ່າສ່ວນຫຼາຍກໍຊິໃຫຍ່ແດ່ເນາະ ເພິ່ນຈັ່ງເອົາເນາະ. ຕຳຫຼັງ ເຫັນຕຳຫຼັງເຮົາ ເຫັນປະມານ ມ.6 ນີ້. ແຕ່ວ່າຢູ່ທາງພີ້ເພິ່ນຊິເນັ້ນການສຶກສາເກືອບຄູ່ຄົນເລີຍແມ່ນບໍ່ລະ? ໂດຍ. ກໍຖືວ່າມີການສຶກສາ ມີການຮ່ຳການຮຽນພໍສົມຄວນຢູ່ ພີ່ນ້ອງ. ໄປທາງໃດກໍ ບາງຄົນກໍຍັງອາຍຸຍັງນ້ອຍໆຢູ່ ມີແຕ່ແບບເຮົາຮຽນເຮົາແລ້ວ ຮອດ ມ. ຮອດ ມ. ຮອດ ມ. ແລ້ວຫັ້ນນະ. ກໍຍັງບໍ່ທັນໄປຫຼາຍບ້ານເທື່ອ. ບາລີກໍຫາກໍມາແຕ່ທາງພີ້ ຫາກໍມາບາງມື້ສອງມື້ນີ້. ເອົາແລ້ວ ສົມຄວນແກ່ເວລາ ມັນກໍຊິມື້ ເຈົ້າກໍຊິເມືອບ້ານແລ້ວຫວາ? ແມ່ນ. ຊິເຂົ້າມາບ້ານ ດຽວຕາມຫຼັງກັນເມືອພຸ້ນ ທີມງານກໍຖ້າຢູ່ປະຈຳ ພີ່ນ້ອງເອີຍ. ພ້ອມເລີຍບໍ່ ບ່າວຫວດ? ອອກເລີຍເນາະ. ໂອເຄ ໄປ ເອົາເລີຍ ໄດ້ແລ້ວ ສົມຄວນແກ່ເວລາແລ້ວ. ມັນຊິໄປຫາ ຊິໄປຮັບທີມງານ. ຢ້ານຊິແມ່ນຖ້າອີກ ແມ່ນຖ້າອີກແລ້ວ ອຶກກະທຶກ. ຢູ່ຫັ້ນແຫຼະ ຢູ່ເຮືອນນ້ອງນັ້ນແຫຼະ. ຢ່າວ່າຊັ້ນວ່າຊີ້ເດີ. ເອົາເມືອຊື້ນ້ຳສູ່ແມ່ເພິ່ນກິນ. ເນາະ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ໄປ ເມືອເຮົາໄປ. ສອງຄົນເມື່ອຍຕົບຍຸງຖ້າແລ້ວຫວາ? ບໍ່ຖ້າດອກ. ໄປ ຢູ່ດີມີແຮງເດີນ້ອງເດີ. ໂດຍ ຂອບໃຈ. ໂດຍ ຂອບໃຈຫຼາຍໆ. ໂອເຄ ໄປ ເດີນທາງເຮົາກໍໄດ້ບັດນີ້ ຕ້ອງໄດ້ໃຊ້ໄຟ ລົດລະຂົ້ວ ລົດເຮົາຮົ່ວ ຟຶບ ຟຶບ ມາ ລົດຈອດຢູ່ຝັ່ງພຸ້ນ ກໍຢູ່ແປະໆທາງເນາະ ເຮືອນໜ້ານ້ອງເພິ່ນກໍໄດ້. ມາຄຸຍນຳນ້ອງເພິ່ນກໍໂອເຄເດ້ ມາລະຍາດດີ ເວົ້າຈາດີ ເພິ່ນກໍມີການສຶກສາ ສາວຜູ້ໄທ ອາຍຸຍັງນ້ອຍໆຢູ່ ຍັງ 17 ປີນີ້ ນຶກວ່ານ້ອງເພິ່ນປະມານກວ່າຫັ້ນແລ້ວ ຄິດວ່າຊິກວ່າຫັ້ນຫັ້ນນະ ແຕ່ວ່າຍັງເປັນສາວຢູ່ ຍັງນ້ອຍຢູ່. ໄປ ຂຶ້ນ ເຊີນປະທານໄດ້ ເປີດປະຕູໃຫ້ເດ້ ເປັນກຽດຢ່າງຍິ່ງ. ໄປ ໂອເຄ ເດີນທາງກ່ອນ ເຮົາກໍໄດ້ມາຢ້ຽມຢາມນ້ອງເພິ່ນໃໝ່ຢູ່ທົ່ງນາ ນາເອື້ອຍວ່າຊັ້ນ. ແນວໃດກໍຈັ່ງວ່າກັນເນາະ. ເອົາ ຝາກນ້ອງໆເພິ່ນແດ່ ໄປແລ້ວ ບາຍບາຍພີ່ນ້ອງ.